ງານຈົບແຕ່ຄລິບຍັງບໍ່ທັນຈົບ, ເກັບຕົກງານຄອນເສີດລຳໄຍໄຫທອງຄຳ ຢູ່ທີ່ເດີ່ນຈອດລົດໄອເຕັກ. ແມ່ນໃຜທີ່ພາດບໍ່ໄດ້ໄປງານນີ້ ດຽວຊິມາສະປອຍສູ່ຟັງ, ໄປເບິ່ງນຳກັນເລີຍ. ມື້ນີ້ກໍມາກັບເດີແກ້ງຂອງພວກເຮົາຄືເກົ່າເນາະ, ພາກັນແຕ່ງໂຕໄວລຸ້ນ Y2K ວ່າຊັ້ນ, ມາເບິ່ງໝໍລຳ. ສຳລັບປີ້ພວກເຮົາກໍໄດ້ເປັນປີ້ VVIP ເນາະທຸກຄົນເນາະ, ບໍ່ຮູ້ວ່າລາຄາເທົ່າໃດ. ອັນນີ້ກໍຄືທາງຜູ້ຈັດຄອນເສີດໃຫ້ເຮົາມາຟຣີເນາະ, ເປັນບັດເຈັດສຳລັບອິນຟູ. ທາງດ້ານນອກກໍຈະເປັນບັດທຳມະດາເນາະທຸກຄົນ, ລາຄາປະມານ 299,000 ກີບນີ້ແຫຼະ, ສະໂບກໍບໍ່ແນ່ໃຈເນາະ. ເປີດປະເດີມນັກຮ້ອງຄົນແລກແຫກໝານ ນັ້ນກໍຄືສິນລະປິນລາວເຮົາເອງ ກໍຄືເອື້ອຍທິນລຳພອນ ທຸກຄົນ. ສຽງລາວຄືແບບດີແຮງ, ຮ້ອງໄດ້ຫຼາກຫຼາຍແນວ ຫຼາກຫຼາຍສະໄຕລ໌, ບໍ່ວ່າຈະເປັນລູກທຸ່ງ ໝໍລຳ ສະຕິງ ເພື່ອຊີວິດ ອາໄລທຳໄມ ລາວຮ້ອງໄດ້ເບິດເລີຍ. ຄົນນີ້ນະຄົບເຄື່ອງອີ່ຫຼີ. ຕໍ່ມາຊ່ວງທີສອງກໍຈະເປັນຊ່ວງຂອງລຳໄຍໄຫທອງຄຳ ທຸກຄົນ. ຄືແບບອອກມາແລ້ວກໍຄືບໍ່ໄດ້ຮ້ອງເພງຊ້າ ຫຼືຮ້ອງແຕ່ເພງໄວຢ່າງດຽວເນາະ, ເພາະວ່າມື້ນີ້ເນັ້ນເຕັ້ນຢ່າງດຽວວ່າຊັ້ນ. ງານນີ້ຢາກຈະບອກວ່າຍົກຄວາມດີຄວາມຊອບໃຫ້ແດນເຊີຂອງລຳໄຍ ທຸກຄົນ. ເຕັ້ນຄືແບບ ອືຫື ສູ້ຊີວິດແຮງ, ຄືແບບຈັດໜັກຈັດເຕັມຂະໜາດເລີຍ. ສາວແມ່ຮ້າງແມ່ໝ້າຍຢູ່ໜ້າເວທີນີ້ກໍຄືແບບໃຈລະລາຍກັນເບິດເນາະພຸ້ນນະ. ໂອ້ຍ ສາວນ້ອຍສາວເຖົ້າ ກະເທີຍນ້ອຍກະເທີຍແກ່ ແລ້ວກໍກຣີດກັນສະໜັ່ນຫວັ່ນໄຫວ ຍຸມຫົວກັນກະທຶກນຶກນອງ ນ້ຳລາຍແຕກສະກັນຕະພຶດຕະພື. ຄືແບບວ່າງານນີ້ແດນເຊີຄືແບບເດັ່ນກວ່າລຳໄຍອີກທຸກຄົນ, ລຳໄຍກໍຄືດຣອບໄປເລີຍ. ໝູ່ສາຍຝົນກໍແບບວ່າ ໂອ້ຍ ຖືກໃຈກັນຢ່າງໃຫຍ່ວ່າຊັ້ນ, ເອົາອີກ ເອົາອີກ ເອົາອີກວ່າຊັ້ນ. ໂອ້ຍ ຕອນແລກໆ ຊຸເພິ່ນກໍຄືໄດ້ອັນມາແລ້ວວ່າ ໂອ້ ຊິບໍ່ເຕັ້ນບໍ່ຫຍັງ ບໍ່ແມ່ນເທດໝໍລຳວ່າຊັ້ນ, ແລ້ວຜູ້ໃດແອວອ່ອນປານຫູສິງ ເອົາຊື່ໆພຸ້ນນະ. ອີປາບູກັບນ້ຳທິບເຮັດໄປໃສໄດ້ບັດນີ້. ລຳໄຍໄຫທອງຄຳໂຕຈິງ ຢາກຈະບອກວ່າໜ້າຮັກ ແລ້ວກໍຂາວ ເອັນເຕີເທນກໍເກັ່ງ ຮ້ອງເພງກໍມ່ວນໆ ທຸກຄົນ. ແດນເຊີນີ້ກໍຫຼິ້ນສຸດໄສ້ແບບເຕັມແມັກເລີຍ ແບບໄມ່ຫວງສວຍເລີຍນະ ຜູ້ຍິງຫັ້ນນະ ແບບ ໂອ້ໂຫ ຄົນນີ້ນີ້ທຸກຄົນ. ແລະເພງທີ່ລຳໄຍນຳມາຮ້ອງກໍຈະເປັນເພງດັງທີ່ທຸກຄົນສາມາດຮ້ອງໄດ້ ເຕັ້ນໄດ້ ຟ້ອນໄດ້ ບໍ່ວ່າຈະເປັນເພງເດີະເດ້ງດ່າງ ສາວຂາເລາະຍາຍແຫຼມ ອີ່ຫຍັງປະມານນີ້. ໂອ້ ຢາກຈະບອກວ່າມ່ວນແຮງທຸກຄົນ. ແລະປິດທ້າຍດ້ວຍສິນລະປິນນັກຮ້ອງຈາກວົງດາວເໜືອເນາະທຸກຄົນ. ຢາກຈະບອກວ່າເປັນວົງດົນຕີທີ່ມີຊື່ສຽງ ແລະກໍມີຄຸນນະພາບລະດັບຕົ້ນໆຂອງປະເທດລາວເລີຍກໍວ່າໄດ້. ສຳລັບສາຍຝົນແລ້ວໃຫ້ຄະແນນຄວາມມ່ວນຄວາມມັນກໍຄືຄະແນນ 10 ເຕັມ 9 ເນາະ. ເອົາ ແລ້ວມັນເຕັມໝ່ອງໃດເນາະ ລົບຄະແນນໜຶ່ງ ເພາະວ່າມື້ນັ້ນເປັນມື້ທີ່ແບບວ່າມັນເລດໜ້ອຍໜຶ່ງ ແລ້ວກໍເວລາມັນຄ່ອນຂ້າງຈະໝົດໄວເນາະທຸກຄົນ. ກິນເບຍຍັງບໍ່ທັນເບິດແກັດຊ້ຳ ປິດລະ. ແລະທຸກຄົນໄດ້ໃຫ້ຈັກຄະແນນ ລອງຄອມເມັນມາເບິ່ງເດີທຸກຄົນ. ບາຍບາຍ. ຊ່ວງນີ້ກໍຮູ້ສຶກວ່າຕົວເອງໜ້າໃສໜ້າເດ້ງຂຶ້ນເດີທຸກຄົນ ຫຼັງຈາກທີ່ສາຍຝົນໄດ້ມາລອງໃຊ້ສະບູສູດໃໝ່ຂອງພໍ່ຄ້າຫຼໍ່ບອກຕໍ່ ນັ້ນກໍຄືສະບູໂກຈິວິດຊີ. ທຸກຄົນໄດ້ລອງໃຊ້ແລ້ວບໍ່? ສາຍຝົນໄດ້ລອງໃຊ້ແລ້ວກໍຮູ້ສຶກວ່າໜ້າໃສຂຶ້ນ ແລ້ວກໍນຸ້ມຊຸ່ມຊື່ນຂຶ້ນ. ໃຜທີ່ເປັນສິວເປັນຝ້າ ແພ້ແດດ ເຮັດໃຫ້ມີກະ ຮອຍຈຸດດ່າງດຳ ເອົາໄປລອງໄປໃຊ້ເບິ່ງເດີທຸກຄົນ. ສະບູໂກຈິວິດຊີກໍມີສອງສູດເລີຍທຸກຄົນ ສີເຫຼືອງກັບສີຟ້າແບບນີ້ເນາະ. ທີ່ສຳຄັນທຸກກ່ອງກໍຈະມີບ່ອນຄູ່ລະຫັດຫຼຸດໂຊກ ບໍ່ວ່າຈະເປັນໄອໂຟນ 17 ໂປຣແມັກ ລົດຈັກ ເງິນສົດ ອີ່ຫຍັງຕ່າງໆ ຫຼາຍແຮງທຸກຄົນ. ສຸດທ້າຍຫຍັງຊື້ມາຄູ່ລະແມ.